ເອົາ ສະບາຍດີເອັຟຊີໝົດສູ່ຄູ່ສູ່ຄົນ ມື້ນີ້ໄດ້ອາຫານແກງປາຄໍ່ພີ່ນ້ອງ ແກງສົ້ມປາຄໍ່ນີ້ ນີ້ພີ່ນ້ອງ ແຊບໆໂລດ ໂອ້ ເອົາເອີ້ນແມ່ ມື້ນີ້ກິນຍາມຕອນພຽນພີ່ນ້ອງ ມາ ມາລູກຫຼານກິນເຂົ້ານຳແມ່ເດີ ຕອນພຽນ ມາເດີເອັຟຊີໝົດສູ່ຄູ່ສູ່ຄົນ ມື້ນີ້ກິນເຂົ້ານຳບ່າວຊຽນແຊບໆເດີພີ່ນ້ອງເອີຍ ມາເດີເອັຟຊີໝົດສູ່ຄູ່ສູ່ຄົນ ມື້ນີ້ມາກິນເຂົ້ານຳບ່າວຕຸກຕາເດີ ແຊບໆເນາະ ແກງປາຄໍ່ພີ່ນ້ອງ ແກງປາຄໍ່ໃສ່ ໃສ່ຜັກຄະ ແລະກະ ແລະກະໃສ່ ໝາກຖົ່ວເນາະ ໝາກຖົ່ວ ແລະກະໝາກກະລອດ ໝາກກະລອດ ເລີຍພີ່ນ້ອງ ຈັ່ງແຊບເນາະ ແຊບ ຊີ້ນປາກ່ອນພີ່ນ້ອງ ໂອ້ ເຢີະມາກ ແຄຣອດ ນີ້ ເອົາ ກິນເລີຍແມ່ ອັນນີ້ ຢ້ານເອັຟຊີບໍ່ເຫັນ ມີແຈ່ວພີ່ນ້ອງ ແຈ່ວມື້ນີ້ ມາ ໄດ້ດູລາພີ່ນ້ອງ ມານຳພີ່ນ້ອງ ພີ່ນ້ອງ ມາເດີ ມາເດີ ແຊບໆນຳກັນເດີ ແຊບໆ ຍາມຕອນພຽນພີ່ນ້ອງ ກຳລັງຢາກເຂົ້າແຮງພີ່ນ້ອງ ເອົາຜັກຫຍ້າຫຼາຍຢ່າງເດີ ມີກັນສາມຄົນ ໄຂ່ນຳພີ່ນ້ອງ ໄຂ່ເນາະ ເອົາກິນເລີຍ. ອັນນີ້ຜັກຄະເນາະ ຕ້ອງຊົດນ້ຳຮ້ອນໆກ່ອນ ຍາມຕອນພຽນ ເພື່ອໄດ້ແຂງແຮງພີ່ນ້ອງ ຫຼັງຈາກເລີກຈາກບ່າວຊຽນ ຫຼັງຈາກທຳງານແລ້ວພີ່ນ້ອງ ກິນເຂົ້າຢູ່ເຮືອນພີ່ນ້ອງ. ນີ້ເນາະ ປາເນາະ ໃສ່ຊີເບິ່ງໃກ້ໆ. ກິນໄດ້ຊີ້ນເນາະ ມີເຢີະມາກ ຊີ້ນປາ ກິນມາວຽງໂລດເນາະພີ່ນ້ອງ. ກິນແຊບໆເລີຍ. ມີໃຜຮູ້ດອກອັນນີ້ເນາະພີ່ນ້ອງ ຈັກດອກອີ່ຫຍັງ? ດອກກະຕຸກ. າແມ່ບອກປຸບ. ແຊບສຸດໆເລີຍ. ກິນໄດ້ໄໝ? ພວກ ປິດມັນເລີຍ. ຊີ້ນແໜ້ນໆ. ຊີ້ນອັນຕົວລວດເນາະ ແໜ້ນໆໆ ຊີ້ນແໜ້ນໆ. ເອົາ ໃຜເບິ່ງຄລິບນີ້ຈົນຈົບ ກະຂອບອົກຂອບໃຈຫຼາຍໆ ເອັຟຊີ. ເອົາ ຄລິບນີ້ຂໍຄຳວ່າສະບາຍດີ ແລະ ສະຫວັດດີ ບາຍບາຍ.